ດັງອະລວຍ ເປອະລວຍ ດັງ ກ່ອນຄືເປົ່າມາໄງຊະໄນຮະ ເປົ່າຊະໄນ ເປົ່າຊະເລດົງຍາແນ່ໄປ ແລ້ວໄວ້ໄປຊະເລເທີດົງ ໂອເຄ ເຈືອງໄວ້ໄປ ຂະນ້ອຍ ຂະນ້ອຍ ເບີດຫານເກເຮຕະເບີມາດົງເກ ດົງໄລຊ່ວຍຜູ້ໃຫຍ່ເກ ຜູ້ໃຫຍ່ຊ່ວຍກັບ ໃຫ້ໄປກັບທີມງານແນ່ ບຸນລົບບຸນຄຸນໄລໝໍ ທີມງານກັບຜູ້ໃຫຍ່ແນ່ຊ່ວຍ ຄັນແຕ່ບຸນທີມງານກັບຜູ້ໃຫຍ່ແຕ່ບຸນເບິ່ນກີລະເຮົາເນາະ ເຍຍແນ່ເຮົາ ກໍເລີຍຊ່ວຍເຍຍນະ ເລີຍຊ່ວຍ ມາຢ້ຽມຢາມນ້ອງຮັງກັບບ່າວເຈືອງເລີຍພີ່ນ້ອງ ມື້ນີ້ກໍມາກັບທາງບ່າວເພິ່ງເຄລາ ເບິ່ງກະຊິໃຫ້ຄົນນ້ອຍເງິນກ່ອນ ໃຫ້ຊື້ນົມກ່ອນເນາະ ເຮົາກໍບໍ່ໄດ້ມີຫຍັງ ນີ້ຄົນນ້ອຍ ເອົາເງິນນີ້ ຊື້ນົມເດີຫຼາຍເດີ ໂອ້ ເປັນເດ້ພີ່ນ້ອງ. ເອົາ ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າເນາະ ພໍ່ແມ່ພີ່ນ້ອງເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ຫຼັງຈາກທີ່ເຮົາຜູກຄໍຕໍ່ແຂນແລ້ວເນາະພີ່ນ້ອງເນາະ ກະເຮົາກະ ທາງບ່າວເພິ່ງເພິ່ນເນາະ ມາແລ້ວກະເພິ່ນວ່າລົດເພິ່ນເພເນາະ ກະໂທຫາທາງບ່າວບຸນຄົງ ແລ້ວກະບ່າວບຸນຄົງກະ ລາວວ່າກະຍັງບໍ່ມີງານຢູ່ພີ່ນ້ອງເອີຍ ກະບ່າວບຸນຄົງກະອີ່ຕົ້ນເພິ່ນນີ້ແຫຼະພີ່ນ້ອງ ລົດເພິ່ນກະເພນີ້ແຫຼະ ແປງຢູ່ ຍັງແປງຢູ່ບ້ານບ່າວບຸນຄົງນີ້ແຫຼະພີ່ນ້ອງ ບ່າວບຸນຄົງກະພາເພິ່ນໄປຢ້ຽມຢາມເຮືອນນ້ອງອາເຈືອງເນາະພີ່ນ້ອງ. ບ່າວບຸນຄົງກະຕັ້ງແຕ່ມາຖ່າຍຄລິບນ້ອງອາເຈືອງນີ້ແຫຼະພີ່ນ້ອງ ກະບໍ່ໄດ້ມາເລີຍພີ່ນ້ອງ ເພາະວ່າບ່າວບຸນຄົງກະຍັງຄາວຽກແດ່ FC ຫຼາຍຄົນວ່າ ຄອມເມັນມາວ່າ ມາຫານ້ອງອາເຈືອງແດ່ເນາະ ແຕ່ກະບ່າວບຸນຄົງກະຢາກມາຢູ່ພີ່ນ້ອງ ແຕ່ບໍ່ມີເວລາມາເນາະ ເພາະວ່າເບິ່ງແຍງອີ່ແມ່ນີ້ພີ່ນ້ອງ ເບິ່ງແຍງອີ່ແມ່ ແລ້ວກະເພາະວ່ານ້ອງຕົ້ນກ້າ ເພາະວ່າລາວກະຢູ່ບ້ານໄກໆແດ່ ກະຊິມາອັບເດດເນາະພີ່ນ້ອງເນາະ. ເອົາ ກະວ່າຊິມາເບິ່ງອັບເດດກ່ອນ ເຮືອນຊານລານແປນຂອງນ້ອງຕົ້ນກ້າ ອັນນັ້ນບໍ່ແມ່ນ ນ້ອງເຈືອງນີ້ແຫຼະພີ່ນ້ອງ ຊິມາອັບເດດກ່ອນວ່າສຳເລັດແລ້ວເນາະ. ບ່າວບຸນຄົງກະບໍ່ໄດ້ມາດົນແລ້ວພີ່ນ້ອງເອີຍ ຕັ້ງແຕ່ມານຳລູກຊາຍນີ້ແຫຼະພີ່ນ້ອງ. ນ້ອງໄຊເພິ່ນກະຢາກມາຢູ່ ຢາກມາເບິ່ງເຮືອນນ້ອງອາເຈືອງນີ້ແຫຼະພີ່ນ້ອງ ແຕ່ກະເຂົາວ່າກະເບິ່ງກ່ອນວ່າ ມີເວລາກ່ອນ ເຮົາວ່າເບິ່ງເວລາກ່ອນ ເຮົາກະຊິພາໄປເນາະ. ເອົາ ບັດນີ້ກະຊິມາອັບເດດເຮືອນຊານລານແປນເພິ່ນເນາະພີ່ນ້ອງ. ແລ້ວເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍເນາະ. ພຸ້ນ ຄົນນ້ອຍ ສະບາຍດີເດີຄົນນ້ອຍ. ໂອ້ ກິນນົມ ບໍ່ໄດ້ກິນນົມແມ່ຫວາ? ຕະເບິນເຍາະຕໍ່ໄໝ? ເຍາະນີ້ຕໍ່ ໂອເຄ. ສະບາຍດີ ສະບາຍດີ. ໂອ້ ດື້ໆ ເພິ່ນບໍ່ໄດ້ກິນນົມແມ່ເດ້ພີ່ນ້ອງເອີຍ ກິນນົມປັງນີ້ແຫຼະ. ນະ ລະເມືອນບໍ່? ລັກ ພະລັກ ພະລັກ ບ່າວພະລັກ ບໍ່ໄດ້ມາຫຼິ້ນເຮືອນແມ່ເຖົ້າບໍ່? ເມືອແລ້ວ ເນາະ. ໂອ້ ຂາວຄືພໍ່ ແລະ ຄືແມ່ນີ້ແຫຼະ. ເຈົ້າໂນຍັນຣໍຕະວຽງ. ຕະໄທມາຕະປວງ ປວງເຕ້ປະກີ້ ປວງເຕ້. ບາງເທື່ອກະ FC ເພິ່ນກະບໍ່ຮູ້ເນາະ ວ່າເພິ່ນຄົງຖາມວ່າ ມາຖາມເຮືອນພໍ່ເຖົ້າເພິ່ນເຮັດວຽກຫຍັງເນາະ ຢູ່ບ້ານ ເພິ່ນກະວ່າເຮັດມັນ ແລ້ວກະເຮັດໄຮ່ນີ້ແຫຼະ ບໍ່ໄດ້ມີວຽກຫຍັງເນາະ. ຈ້າ ສະບາຍດີປ້າລຸງຫຼອຍ. ສະບາຍດີ ໄປ ສະບາຍດີ ສະບາຍດີ ສະບາຍດີປ້າລຸງຫຼອຍ. ເຮົາກໍບໍ່ໄດ້ຊື້ຫຍັງພີ່ນ້ອງເອີຍ ເພາະວ່າຊື້ຢູ່ຮ້ານນັ້ນກໍບໍ່ມີນົມ ວ່າຊິຊື້ໃຫ້ເພິ່ນລິດຕະຊອຍນີ້ແຫຼະພີ່ນ້ອງ. ກໍມີແຕ່ຊິໃຫ້ເພິ່ນເງິນ 20 ພັນ ຊິໃຫ້ຊື້ນົມໃຫ້ຄົນນ້ອຍນີ້ ຍາ ຕະບຸນຈູນັງ ຈູກີ ຈູກໍ ຈູກີໂດະ ນີ້ຕ້ອງວ່າ ເກີມາໄງເກີ ອາກີ ຢາເກີປະອາລວຍກີ ໃຈຫຼາຍ ຂອບໃຈ. ໂອ້ ເປັນລະ ອ້າວ ກະຊິໄປຫານ້ອງອາເຈືອງກ່ອນພີ່ນ້ອງເອີຍ. ເຮືອນເພິ່ນກະສຳເລັດເສັດສິ້ນແລ້ວ ທາສີເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ງາມ ພຸ້ນ ມີຮອດບ່ອນນາອັດນີ້ແຫຼະ. ສະບາຍດີເດີເຈືອງ. ສະບາຍດີເດີ. ອັນນ່າ ໂຕນີ້ເຈົ້າເຮັດເອງບໍ່? ໂດຍ ຊ່າງບໍ່? ໂດຍ ເຮືອນເຮົາກໍເຮົາເຮັດເອງເດ້. ພຸ້ນມາທາງບ່າວເພິ່ງເດີ. ສະບາຍດີເດີເນາະ. ລົດເພິ່ນກໍເສຍແລ້ວ. ທາງອ້າຍບຸນຄົງເພິ່ນພາມາພີ່ນ້ອງເນາະ. ໂດຍ ມີລົດບ່າວເພິ່ງເສຍຢູ່ກາງທາງ. ໂດຍ ຢູ່ຂ້າງທາງວ່າຊັ້ນຊະ. ແມ່ນແຫຼະ. ເລີຍເອົາໄປຈອດໄວ້ຢູ່ເຮືອນອ້າຍບຸນຄົງເພິ່ນກ່ອນເນາະ. ໂດຍ ກະໃຫ້ຊ່າງເພິ່ນແປງເບິ່ງຫັ້ນນະ. ໂດຍ ເພິ່ນເຊັກເບິ່ງຢູ່ໃຫ້ກ່ອນ. ໂດຍ ໂອ້ ງາມເນາະ ເຮືອນລາວກະ ໂທ້ ບ່າວເຈືອງເພິ່ນໂອ້ລົມກັນແລ້ວເດີ. ໂດຍ ໄປ ມີແຕ່ວ່າຂໍເບິ່ງເຮືອນໄດ້ບໍ່ ອາເຈືອງ? ໂດຍ ຊິຂຶ້ນເບິ່ງເຮືອນຊານລາດແປນເພິ່ນກ່ອນເນາະ. ສະບາຍດີ ໂດຍ ໂດຍ ອໍ ງາມ. ຊ່າງເມືອແລ້ວບໍ່? ໂດຍ ເມືອແລ້ວ ຈົບແລ້ວ. ໂດຍ ກໍມີແຕ່ຊິຖ້າຂຶ້ນແລ້ວນີ້ເນາະ. ໂດຍ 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 ເອົາ ກະຂອບໃຈທາງຜູ້ໃຫຍ່ໃຈດີເພິ່ນເນາະ ທີ່ຊົດຊ່ອຍຂອງນ້ອງອາເຈືອງເນາະ. ໂດຍ ເຮັດເຮືອນເຮັດຊານລຽບຮ້ອຍແລ້ວພີ່ນ້ອງເອີຍ. ອໍ ງາມບາດທີນີ້. ໂອ້ ກວ້າງແລ້ວບາດນີ້ເນາະ. ໂດຍ ອັນນີ້ກະແຂກຄົນເຂົ້າມາ. ໂດຍ ທາງນີ້ກະ ໂອ້ ຫ້ອງ ໂອ້ ຊ່ຳໃດຊິຢູ່ແລ້ວເຈືອງ. ງາມເລີຍ. ໂອ້ ຍັງບໍ່ແຫ້ງເນາະ ສີເນາະ ຫາກະທາບໍ່ເຈືອງ? ຫາກະຊາທາ. ໂດຍ ຂ້ອຍມາຢູ່ມື້ນັ້ນ ແຕ່ວ່າບໍ່ເຫັນເຈົ້າ. ຖາມເບິ່ງອັນນ່າ ທາງເມຍເຈົ້າວ່າ ເຈົ້າວ່າໄປຫວຽດພຸ້ນແຫຼະ ວ່າລະວ່າ ກະຢ່າລະ ເຮົາວ່າ ໂດຍ ຊິມາຢ້ຽມຢາມ ໄປກົນມັນ. ໂດຍ ກົນມັນຢູ່ພຸ້ນບໍ່? ໂດຍ ໂດຍ ໂອ້ ເພິ່ນກະບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍ. ສິ່ງກະຄືບໍ່ແຕກຕ່າງກັບທາງບ່າວບຸນຄົງນີ້ແຫຼະເນາະ. ໂດຍ ເພາະວ່າເຮົາກະເປັນເສົາຫຼັກນີ້ເນາະ ເສົາຫຼັກຄອບຄົວ. ຖ້າບໍ່ເຮັດກະຄືວ່ານີ້ແຫຼະ ມັນກະບໍ່ມີ ເຮັດໄປນີ້ແຫຼະ. ໂດຍ ດີແລ້ວເຈືອງ ມີແຕ່ສູ້ຕໍ່ໄປນີ້ແຫຼະ. ໂອ້ ເຮືອນຊານກະໄດ້ແລ້ວ ແບບວ່າທາງຜູ້ໃຫຍ່ເພິ່ນຊ່ອຍ ກະມີແຕ່ເຮົາກະຊິຫາຊື້ເຂົ້າຊື້ນ້ຳນີ້ແຫຼະເນາະ. ໂດຍ ກໍບໍ່ໄດ້ຫວັງວ່າຊິໄດ້ລົດໄດ້ຫຍັງນີ້ແຫຼະ ແຕ່ກໍໄດ້ອີ່ມທ້ອງແລ້ວກໍພໍແຫຼະພີ່ນ້ອງ. ໂດຍ ນີ້ກໍຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນທີ່ຊົດຊ່ອຍເນາະ. ໂດຍ ໂອ້ ເຮືອນເພິ່ນກະຄັກ ແນມມາທາງນີ້ກໍ ໂອ້ ຄັກໆໆ ໂອ້ ບໍ່ເຈືອງ ເວລານ້ຳຖ້ວມມາຫຍັງນີ້ບໍ່ຮອດບໍ່ເຮືອນບໍ່? ເວລາມັນຖ້ວມນະບໍ່ຮອດ. ບໍ່ຮອດບໍ່? ໂດຍ ໂດຍ ມີແຕ່ປີນັ້ນແຫຼະມັນຖ້ວມເຮືອນຫຼັງນັ້ນ ຈົນເຫັນແຕ່ຫຼັງຄາ. ໂດຍ ຢູ່ແຄມທາງ ລົດອັນນັ້ນ ລົດຫວຽດໄປກໍບໍ່ໄດ້. ໂດຍ ແຕ່ 4 ປີ 5 ປີເທື່ອໜຶ່ງ. ເຮົາກໍບໍ່ໄດ້ມາເລີຍ ຢູ່ເຮືອນເຈົ້າຕັ້ງແຕ່ເຮົາເຂົ້າມາແຕ່ນັ້ນ. ໂດຍ ເຮົາກໍແບບວ່າບໍ່ມີເວລາໄປມາຫັ້ນນະ. ທາງ FC ເພິ່ນກໍຫຼາຍຄົນວ່າມາຫານ້ອງເຈືອງແດ່ ໂດຍ ເພາະວ່າເຮົາກໍ ອີ່ແມ່ບໍ່ສະບາຍ ບັດນີ້ລາວກະຈາກເຮົາໄປແລ້ວ ເຮົາກະເລີຍແບບວ່າ ເອົາ ເຮົາກະຕ້ອງສູ້ຕໍ່ໄປ ເພິ່ນກະໃຫ້ຂຶ້ນສະຫວັນຊັ້ນຟ້ານີ້ແຫຼະພີ່ນ້ອງ. ເຮົາກະແລ້ວຜູກແຂນນີ້ແຫຼະ ຜູກແຂນ ເຮົາກະລາວເສຍກະສາມມື້ນີ້ແຫຼະ. ຜູກແຂນແລ້ວກະ ເຮົາກະກຳລັງວ່າຊິໄປອັບເດດເຮືອນຊານນີ້ແຫຼະ ກະຄິດຢູ່ໃນໃຈວ່າຢາກໄປຫຼິ້ນເຮືອນຂອງນ້ອງເຈືອງນີ້ແຫຼະ. ໂດຍ ເພາະວ່າທີມງານເພິ່ນກະມາຫຼາຍຄົນຢູ່ທາງນີ້. ໂອ້ ແລ້ວບາດນີ້ ວັນທີຫຍັງເກາະເຈົ້າ ຊິຂຶ້ນເຮືອນນີ້? ວັນທີ 9 ວັນທີ 9 ບໍ່? ໂດຍ ວັນທີ 9 ໂດຍ ຖືກວັນສຸກ. ໂດຍ ຖືກວັນສຸກເນາະ. ໂດຍ ຊິກິນຫຍັງບາດນີ້? ຈັກແລ້ວ ບໍ່ມີເງິນຈະກິນ. ໂດຍ ເອົາ ກະຍິນດີນຳເດີ ໄດ້ເຮືອນໄດ້ຊານເນາະ. ໂອ້ ເຮືອນເພິ່ນຄັກ ຄັກພີ່ນ້ອງ ງາມບາດນີ້. ໂດຍ ຍັງແຕ່ສາດນີ້ແຫຼະເນາະ. ໂດຍ ຊື້ສາດນີ້ບໍ່ ຂຶ້ນເຮືອນໄດ້ຊະ ມື້ໃດຊິຂຶ້ນ? ຂຶ້ນຢູ່ນອນເລີຍນະ. ບໍ່ວ່າບໍ່ນອນ ຂ້ອຍຄິດໃນໃຈຂ້ອຍ ຕັ້ງແຕ່ຂ້ອຍໄດ້ເຮືອນນີ້ ໂອ້ຍ ວ່າອົດບໍ່ໄດ້ແລ້ວ ຢາກຂຶ້ນນອນແລ້ວ ເຮືອນກວ້າງ. ໂດຍ ໃນໃຈກະຊິຄິດຢາກນອນຢູ່ ແຕ່ວ່າເຮົາຍັງບໍ່ ຟັງເບິ່ງກ່ອນບໍ່? ໂດຍ ໂດຍ ຂຶ້ນກ່ອນບໍ່? ໂດຍ ຍັງບໍ່ທັນຂຶ້ນ ຢ້ານຄະລັງ. ໂດຍ ໂດຍ ດີແຫຼະ ເພາະວ່າເຮົາກະ ໂອ້ ຄິດຢູ່ນອນ ໂອ້ຍ ເຮົາກະແບບວ່ານອນໂຕແບບນັ້ນ ນອນຢູ່ນີ້ ໂອ້ ຄັກຢູ່ຫັ້ນນະ. ທາງເຮືອນຫຼັງກະ ເຮືອນເຂົາຊອຍຄືກັນບໍ່? ເຮືອນສີຂຽວບໍ່ນະ? ແມ່ນ ໂດຍ ເຮືອນສະອອນ. ໂດຍ ແລ້ວກະເຮືອນນ້ອງປ້າຫັ້ນ. ໂດຍ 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 ໂດຍ. ມື້ນີ້ກໍບໍ່ໄດ້ເຮັດຫຍັງຫວາ? ເຮັດນະ ມີພັກ ບ່າວຊຽງວ່າຢູ່ເຮືອນເດີ. ໂດຍ ບ່າວຊຽງບໍ່? ໂດຍ ໂດຍ ເຈົ້າກໍ ໂອ້ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ ເຮັດວຽກຕະຫຼອດເນາະ ກະຄືທາງບ່າວບຸນຄົງນີ້ແຫຼະ ບໍ່ໄດ້ຫາກະຄືກັນແຫຼະ ແບບວ່າ ຄັນບໍ່ໄດ້ຫາກະບໍ່ມີເນາະ. ໂດຍ ປີນີ້ບໍ່ໄດ້ເຮັດໄຮ່ບໍ່? ເຮັດ. ໄດ້ຈັກສອບເສົາເຂົ້າມື້ນີ້? 40 42. ໂດຍ ໂດຍ ປານກັນກັບພໍ່. ໂດຍ ບໍ່ພໍເນາະ. ໂດຍ ໂດຍ ກະມີແຕ່ຫາເງິນແບບນີ້ແຫຼະພີ່ນ້ອງເອີຍ ຊື້ເຂົ້າຊື້ນ້ຳອີກ. ໂດຍ ເພາະວ່າເຮືອນເຮົາກະໄດ້ແລ້ວເນາະ. ໂດຍ ເນາະ ດີໃຈແລ້ວ ດີໃຈນຳເລີຍ ສອງເທື່ອນີ້ແລ້ວມາເນາະ. ໂດຍ ເທື່ອນັ້ນເຮົາກໍມາ ເພິ່ນກໍບໍ່ຮູ້ເນາະ. ໂດຍ ກະປົກກະຕິເພິ່ນເນາະ. ໂອ້ ຄັກໆໆ ໂອ້ ທຳມະຊາດ ອັນນ່າ ສວນກ້ວຍນີ້ ສວນກ້ວຍເຈົ້າບໍ່? ບໍ່ແມ່ນ ບໍ່ແມ່ນເນາະ. ສວນກ້ວຍເຂົາ. ດິນນີ້ເດຊະ? ດິນຊື້ເອົາບໍ່? ແມ່ນ ດິນໂຕນີ້ ຜູ້ໃຫຍ່ໃຈບຸນຊື້ໃຫ້. ໂດຍ ໂຕຕັ້ງເຮືອນນີ້ເດ້. ໂດຍ ໂດຍ ກວ້າງສ່ຳໃດ ອັນນີ້ດິນໂຕ? ຍາວ 16. ໂດຍ ຍາວ 16 ກວ້າງ 12. ໂດຍ ໂດຍ ກວ້າງ 12 ບໍ່? ໂດຍ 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 ໂອ້ ຄັກໆໆໆ ພີ່ນ້ອງເອີຍ ໄປ ມີແຕ່ຊິລົງຕາລາງພຸ້ນແຫຼະ. ໂອ້ ນີ້ ເຮົາກໍທານີ້ ຈະທາເອງບໍ່ນີ້? ໂດຍ ທາເອງ. ໂດຍ ງາມ. ນີ້ ນ້ຳໂຕປະສົມນີ້ແຫຼະ. ໂດຍ ສີຂາວ. ໄປ ໂອ້ ອັບເດດເຮືອນຊານຫຼານແປນເພິ່ນເນາະ. ອໍ ງາມພີ່ນ້ອງເອີຍ ດີໃຈນຳເດີ ທີ່ໄດ້ ແລ້ວເປັນທີ່ຮຽບຮ້ອຍແລ້ວ ຍັງແຕ່ຖ້າຂຶ້ນເຮືອນນີ້ແຫຼະພີ່ນ້ອງ. ໂອ້ ຄັກໆໆ ເຮືອນເຮົາ ບ່າວບຸນຄົງກໍມາສອງເທື່ອນີ້ແຫຼະ ເຮືອນເພິ່ນພີ່ນ້ອງ. ມາ ວ່າຢາກມາຢູ່ພີ່ນ້ອງເອີຍ ແຕ່ກະຍັງຄາວຽກເບິ່ງອີ່ແມ່ນີ້ແຫຼະ. ອີ່ແມ່ເພິ່ນກະບໍ່ສະບາຍ ເຈັບອອດໆແອດໆແດ່ພີ່ນ້ອງ. ກະມີແຕ່ຊິຟັງເບິ່ງນີ້ ບ່າວບຸນຄົງວ່າ ຟັງເບິ່ງລາວກ່ອນເນາະ ຖ້າລາວດີເຮົາກະຊິໄປເນາະ. ນີ້ເພິ່ນກະຄືວ່າແຫຼະ ນີ້ ຕົວນີ້ມີເວລາເຈົ້າກໍເຊັດເອົາເຫັນ ຕົວນີ້ຈະເອົາແຜ່ເຊັດຄັກນີ້. ໂອ້ ງາມໆໆ ເຮືອນເພິ່ນກໍຕ່າງແລ້ວບາດນີ້ ມັນບໍ່ໄດ້ປຽກແລ້ວຄັນໄດບາດນີ້. ຄືເຮືອນຂ້ອຍນີ້ ເວລາຝົນຕົກມັນກໍປຽກຄັນໄດ ເຮັດຄືເຮືອນນ້ອງນຳ ຮູ້ບໍ່? ນ້ອງນຳ ນ້ອງນຳຢູ່ບ້ານນີ້ເດ້ ບ້ານສະກີນີ້ນະ. ໂດຍ ຮູ້. ຄືນັ້ນແຫຼະ ເຮືອນຂ້ອຍຄືກັນແຫຼະ ໝວດດຽວກັນເລີຍ. ເວລາຝົນຕົກນີ້ ໂອ້ ປຽກ. ໂອ້ ນີ້ເພິ່ນໃສ່ນັອດເນາະ. ໂອ້ ຄັກຢູ່ເນາະ. ອໍ ເອົາ ກະມີແຕ່ແນວນັ້ນເດີ ອັນນ່າ. ໂດຍ. ບໍ່ເຈືອງ. ໂດຍ. ມີແຕ່ວ່າຊິແລ່ນໄປວຽກຢູ່ເຮືອນນ້ອງຕົ້ນກ້າອີກແຫຼະ ເຮົາໄປອັບເດດເຮືອນເພິ່ນຮອດໃສແລ້ວເນາະ. ໂດຍ. ໂດຍ. ເອົາ ກະມີແຕ່ວ່າດີອົກດີໃຈນຳເນາະ ທີ່ໄດ້ເຮືອນໄດ້ຊານເນາະ ທາງຜູ້ໃຫຍ່ເພິ່ນຊ່ອຍ. ເຮົາກະຊິໄປເກັບງານຢູ່ພຸ້ນນີ້ແຫຼະ ຢູ່ບ້ານນ້ອງຕົ້ນກ້າເນາະ. ແຕ່ວ່າຈັກຊ່າງເພິ່ນເຮັດວຽກຫຼືບໍ່ມື້ນີ້ ເຮົາກໍຍັງບໍ່ຮູ້ເນາະ. ແລ້ວເປັນທີ່ຮຽບຮ້ອຍ ງາມບາດນີ້. ງາມ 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 ບາດນີ້ ແລ້ວເປັນທີ່ຮຽບຮ້ອຍແລ້ວ. ມາບາດນີ້ພີ່ນ້ອງເອີຍເນາະ. ເອົາ ກະສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເນາະ FC ເໝິດທຸກທ່ານທີ່ຕິດຕາມ ແລະ ຮັບຊົມ. ຂອບຄຸນ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເນາະ FC ທີ່ຕິດຕາມ ແລະ ຮັບຊົມເນາະ. ສຳລັບຄລິບນີ້ ບ່າວບຸນຄົງກະຊິຂໍລ່ຳລາພໍ່ແມ່ພີ່ນ້ອງເນາະ ກັບຄຳວ່າສະບາຍດີເດີເນາະ.